ທ່ານໝໍນີ້ຊິອະທິບາຍໃຫ້ຟັງເນາະ. ເພິ່ນນີ້ນັ່ງໄດ້ຢູ່ ບໍ່ນັ່ງກິນເຂົ້າ ພີ່ນ້ອງເອີຍ ທ່ານໝໍຂອງເຮົານີ້. ໂອ້ຍ ໜັກໃຈພໍ່ນີ້. ສົມມຸດດີເຊົາມາ ທ່ານໝໍນີ້ເຮັດໃຫ້ຊິຍ່າງໄດ້ພີ່ນ້ອງ. ເອື້ອຍລາວຊິດູແລຕະຫຼອດຊີວິດບໍ່ບັດນີ້ພີ່ນ້ອງ? ຄິດມາແລ້ວມັນໜັກໃຈ. ເອື້ອຍຕອມລາວຫັ້ນແຫຼະເນາະ ເບິ່ງແຍງທັງຫຼານທັງທ່ານໝໍແຕ່ລະມື້ ປ້ອນເຂົ້າກວັດຫົວແກ່ງຢູ່ ລາວກໍໄດ້ຫັ້ນນະພີ່ນ້ອງເອີຍ. ເລື່ອງທ່ານໝໍນີ້ FC ກໍຄອມເມັນເຂົ້າມາຫຼາຍແລ້ວພີ່ນ້ອງເອີຍ. ບາງທ່ານກໍເລີ່ມເມັ້ນແບບເບື່ອທ່ານໝໍກໍຫຼາຍແລ້ວພີ່ນ້ອງ. ເບື່ອບ່ອນໃດ? ບ່ອນທີ່ວ່າທ່ານໝໍເພິ່ນບໍ່ຢາກດີ້ນຊ່ອຍໂຕເອງນຳຫັ້ນນະ. FC ເພິ່ນກໍຄອມເມັນກັນເຂົ້າມາຫຼາຍ. ຖ້າໃຜຄອມເມັນນີ້ ບ່າວບອດນີ້ອ່ານທຸກຄອມເມັນເດ້ພີ່ນ້ອງເອີຍ. ນອນອ່ານ ລາງເທື່ອກໍໄດ້ຄອມເມັນກຳລັງໃຈ ເຮົາກໍຍິ້ມໄປເນາະ ພໍໄດ້ມີກຳລັງໃຈ ບໍ່ໃຫ້ໂສກເສົ້າກະດໍ້ຫັ້ນນະພີ່ນ້ອງ. ບ່າວບອດຊິຂໍເວົ້າເລື່ອງລາວທ່ານໝໍມານີ້. ພີ່ນ້ອງເອີຍ ລູກຫຼັບແລ້ວກໍມາຂໍເວົ້ານຳ FC ຈັກໜ້ອຍໜຶ່ງ. ມື້ນີ້ກໍໄດ້ບໍ່ໄດ້ໄປທາງໃດ ຢູ່ເຮືອນເອົາລູກ ລູກໄຂ້ລູກແອບ ພີ່ນ້ອງເອີຍ. ໂອ້ ເມື່ອຍລະ ຢູ່ຫ້ອງເກັບຂອງຫຼັງບ້ານ ພີ່ນ້ອງເອີຍ. ລູກຫຼັບແລ້ວ. ເອົ້າ ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນນຳກັນ ພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ພາຍໃນປະເທດ ຫຼືວ່າຢູ່ຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເບິດສູ່ຄົນ ບໍ່ວ່າຊິຜູ້ນ້ອຍຜູ້ໃຫຍ່ ຜູ້ເຖົ້າຜູ້ແກ່ ລຸງປ້າອາອາວ ໝູ່ເພື່ອນເນາະ ທີ່ເຂົ້າມາເບິ່ງມາຮັບຊົມທາງຊ່ອງ YouTube ບ່າວບອດ ພີ່ນ້ອງເອີຍ. ມື້ນີ້ກໍຊິມາຂໍເວົ້າເລື່ອງທ່ານໝໍອີກແດ່ໜ້ອຍໜຶ່ງ ພີ່ນ້ອງເອີຍ ເພາະວ່າເນື່ອງຈາກມື້ນັ້ນນະ ທາງບ່າວບອດກໍໄດ້ເວົ້າຄລິບອອກໄປວ່າຊິບໍ່ປິ່ນບໍ່ປົວແລ້ວ ມັນສຸດທາງ ເວົ້າກັບຍາດເພິ່ນ ມັນສຸດຄວາມສາມາດແລ້ວຫັ້ນນະ. ແລ້ວລະ ພິກ ພີ່ນ້ອງເອີຍ ພິກ ເພາະວ່າແມ່ນຫຍັງຈັ່ງແນວນັ້ນ ທາງແມ່ເອື້ອຍຂອງເພິ່ນນະ ເພາະວ່າມີຄົນມາຫຼິ້ນໃນເຮືອນເນາະ ກັບເພິ່ນແນະນຳຢາພື້ນເມືອງ ຕົ້ມກິນແລ້ວມັນດີ ທ້ອງອືດທ້ອງອັນນັ້ນແຫຼະພີ່ນ້ອງ ທ້ອງບໍ່ຖ່າຍ ມາຕົ້ມກິນພີ່ນ້ອງ. ຕົ້ມກິນບໍ່ທັນເບິດຮອດມັດໜຶ່ງ ທຳມັດຢາສະໝຸນໄພນະ ຖ່າຍເທສະດວກຈົນວ່າຍາດຕິພີ່ນ້ອງຄ້ານມ້ຽນຊຸມື້ນີ້ພີ່ນ້ອງເອີຍ. ໂອ້ ກໍເລີຍ ເຮົາກໍຊິໄດ້ເບິ່ງເພິ່ນຕໍ່ໄປບາດນີ້ພີ່ນ້ອງເອີຍ. ຖ້າເພິ່ນຫັນເພິ່ນຫຍັງກໍຊິໄດ້ເອົາເພິ່ນໄປຜ່າຕັດນິ້ວໝາກໄຂ່ຫຼັງ ຫຼືວ່າຖ້າເພິ່ນປິ່ນປົວດີພີ່ນ້ອງ ຢາພື້ນເມືອງເພິ່ນກໍເອົາມາກິນແລ້ວເດ້ພີ່ນ້ອງ. ຫວ່ານ ເປັນຫວ່ານຫົວໃຫຍ່ຊ່ຳນີ້ ມື້ວານນີ້ເພິ່ນເອົາມາອ້າງ ຫວ່ານດີໝາກໄຂ່ຫຼັງເພິ່ນວ່າ. ຖ້າບໍ່ດີເພິ່ນບໍ່ຍອມເອົາເງິນ ອັນຜູ້ທີ່ເອົາຫວ່ານໃຫ້ກໍໄດ້ ຂາຍເພິ່ນນະ 1000 ບາດ ເພິ່ນວ່າ. ໂອ້ ຄັນດີແຮ່ງດີແລ້ວຫວາເນາະພີ່ນ້ອງ ມັນຈັ່ງບໍ່ໄດ້ຜ່າຕັດ ເບິດເງິນແຄ່ 1000 ບາດ ບໍ່ໄດ້ເບິດນ້ຳມັນລົດນ້ຳມັນລາງໄປຊິໄດ້ຫັ້ນນະ. ໂອ້ຍ ແຕ່ເກີດເລື່ອງມາແລ້ວກໍພີ່ນ້ອງເອີຍ ຍັງບໍ່ໄດ້ແຂງແຮງ ບ່າວບອດກໍໄດ້ ຍັງເຫງົາຫງອຍ ຈັກເປັນຫຍັງ ມັນອັດຕະໂນມັດເລີຍ ບໍ່ແມ່ນວ່າແກ້ງທຳເຮັດເອົາດອກພີ່ນ້ອງເອີຍ ມັນແບບ ມັນເປັນອັດຕະໂນມັດຂອງມັນເອງພີ່ນ້ອງເອີຍ ບໍ່ເຂົ້າໃຈຄືກັນ. ກໍຍັງດີທີ່ມີ FC ເພິ່ນກໍ ອຍໃຫ້ກຳລັງໃຈຢູ່ພີ່ນ້ອງ. ແຕ່ວ່າຄຸມື້ນີ້ເຮົາກະໄດ້ອ່ານເມັ້ນທຸກເມັ້ນແລ້ວພີ່ນ້ອງ ກະຄ່ອນຂ້າງຈະເລີ່ມ FC ເລີ່ມເບື່ອໜ່າຍທ່ານໝໍທອງເຮົາອີກແລ້ວພີ່ນ້ອງ. ເພາະວ່າຫຍັງແດ່ຈຶ່ງເປັນແນວນັ້ນ? ທ່ານໝໍທອງເຮົານີ້ຮູ້ຫຼາຍໂພດວ່າຊັ້ນ ແລ້ວບໍ່ຟັງຄວາມໃຜ ແລ້ວເອົາຕາມໃຈຕົວເອງ. ໜຶ່ງກໍຄືເພິ່ນວ່າເພິ່ນຮູ້ຈັກເບິດ ໝູ່ແນະນຳຫຍັງກໍບໍ່ເອົາອີກນະພີ່ນ້ອງເອີຍ. ທ່ານໝໍທອງເຮົານີ້ ໂອ້ ໜັກໃຈຂໍ້ນີ້ລະ. ສົມມຸດວ່າດີນີ້ດີນັ້ນມານີ້ ຊິຍ່າງໄດ້ເລີຍບໍ່ຫັ້ນນະພີ່ນ້ອງ? ສັງເກດເບິ່ງດູ ຊ່ອຍກັນເບິ່ງແດ່ກວ່າເນາະ ມັນບໍ່ຈັກແນວນະ. ຈາກເທົ່າໆທີ່ເບິ່ງນີ້ ຄືເຮົານີ້ບໍ່ສຳບາຍຢູ່ ນອນເອົາລູກ ເຝົ້າລູກຊື່ໆ ກໍຍັງນອນເບິດມື້ ບໍ່ໄດ້ຍ່າງອອກກຳລັງກາຍທາງໃດ ກໍຍັງເມື່ອຍກະຕົນກະໂຕ ໜັກຫົວ ຈົນວ່າຊິໄປທາງໃດບໍ່ໄດ້ລະ. ຂະໜາດບໍ່ໄດ້ເປັນຫຍັງເດ້ນີ້ພີ່ນ້ອງ ກະເຊີນຊິນອນຢູ່ ບໍ່ເຮັດຫຍັງຈັກເທື່ອ. ໜັກໃຈ. ຄືບ່າວລິກະ ເພິ່ນກະຫາກະຕີງໄປໄດ້ໜ້ອຍໜຶ່ງ ໄປມາຊຸດລົງອີກລະ ຫາເພິ່ນໄປມາຫວ່າງໜຶ່ງນີ້ ຄືວ່າເປັນຈົ່ມໂອຍໂອຍຢູ່ ບໍ່ລອດແລ້ວ ບໍ່ລອດແລ້ວ ປາກກໍບໍ່ຢາກອອກເນາະ. ກໍຄືທີແລກໄທເຮົາກໍເວົ້າກັນກັບບ່າວລິເນາະ ວ່າຊິເຮັດກອງບຸນຫາພໍ່ເຖົ້າສຸນທອນກອງໜຶ່ງ ແລ້ວກໍເລື່ອງມັນກໍເປັນແບບນີ້ລະພີ່ນ້ອງ ກໍຄືເຫັນນີ້ລະ ມັນບໍ່ລາບລື່ນ ບໍ່ສະດວກ ໂອ້ຍ ຫຼາຍອັນຫຼາຍຢ່າງ. ລົດບ່າວບອດເອງກະຍັງບໍ່ມີຂີ່ຢູ່ ຄູ່ມື້ນີ້ຍັງບໍ່ໄດ້ຂີ່ໄປທາງໃດຢູ່ ຍັງບໍ່ແລ້ວບໍ່ທົ່ວຢູ່ພີ່ນ້ອງເອີຍ. ຟັງເບິ່ງວັນຈັນ ຫຼື ວັນຄານພຸ້ນລະ ເພິ່ນຊິແລ້ວກໍໄດ້ ເລື່ອງລົດກໍໄດ້ ແປງເບິດໝື່ນກວ່າໆນີ້ລະ ຕາມທີ່ຊ່າງວ່າ 15,000 16,000 ເພິ່ນວ່າເນາະ. ເລື່ອງລົດເລື່ອງລາງກໍໄດ້ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດລະພີ່ນ້ອງເອີຍ FC ກໍເພິ່ນຄອມເມັນໃຫ້ອ່ານຄອມເມັນແດ່ ເພິ່ນວ່າບໍ່ເຫັນດີກັບການກະທຳຂອງບ່າວບອດແລ້ວ ເພິ່ນວ່າ. ມັນບໍ່ແມ່ນແນວນັ້ນພີ່ນ້ອງເອີຍ ການກະທຳກໍໄດ້ ມັນເພາະວ່າເຮົາກະ ມັນໄດ້ຖືກໂທດລະເນາະພີ່ນ້ອງ ຊິໃຫ້ເຮັດຈັ່ງໃດຊະພີ່ນ້ອງ. ບ່າວບອດກໍມີແຕ່ຊິລົດລາງແລ້ວ ມີລົດຂີ່ ບາດນີ້ກໍຊິຕີໄລຍະຫ່າງອອກຈັກເລັກຈັກນ້ອຍພີ່ນ້ອງເອີຍ ສອງສາມມື້ ຫຼືວ່າມື້ໜຶ່ງສອງມື້ ຈັ່ງຊິໄປຢ້ຽມເທື່ອໜຶ່ງ. ບາດນີ້ບ່າວບອດກໍໄດ້ປ່ອຍໃຫ້ຍາດຕິພີ່ນ້ອງເພິ່ນເບິ່ງນຳພີ່ນ້ອງເອີຍ ເຮົາກໍໄດ້ເປັນຫຍັງກໍສຸດແຕ່ໃຫ້ມັນເປັນໄປບາດນີ້ ເພາະວ່າຫຍັງ ເພາະວ່າເຮົາກໍແລ່ນນຳສຸດໆແລ້ວພີ່ນ້ອງ ເຮົາກໍບໍ່ໄດ້ເຄີຍປະເຄີຍອັນນັ້ນຈັກເທື່ອຫັ້ນນະ. ເຮົາກໍໄປຢ້ຽມທຸກມື້ຊຸມື້ຢູ່ ອາການເພິ່ນກໍ ຖ້າເພິ່ນເອົາຢາພື້ນເມືອງມາກິນລະດີນີ້ ກໍຖືວ່າເປັນບຸນຂອງເພິ່ນພີ່ນ້ອງ ທ່ານໝໍທອງນີ້ ຖືວ່າເປັນບຸນເດ້ເນາະ ເພາະວ່າທາງແພດສຸກສາລາເພິ່ນກໍມາເວົ້າວ່າ ບໍ່ຕ້ອງປົວເດີ ມັນບໍ່ລອດຢູ່ແລ້ວ ປົວໄປກໍເບິດເງິນ ເພາະວ່າລາວກິນບໍ່ ຂໍອະນຸຍາດນຳເນາະ ບໍ່ຂີ້ບໍ່ຍ່ຽວບໍ່ຖ່າຍແລ້ວນະ ເພິ່ນກໍຟັນທົງໄດ້ເລີຍແລ້ວວ່າບໍ່ລອດນະ. ແຕ່ແລ້ວກໍມັນປ່ຽນແນວພີ່ນ້ອງ ເພິ່ນຂີ່ໄດ້ ເລີຍກໍຍິນດີ ດີໃຈຢູ່ພີ່ນ້ອງ ດີໃຈ ດີໃຈບ່ອນທີ່ວ່າເພິ່ນນັ້ນລອດກັບມາ ເຮົາກໍຊິບໍ່ໄດ້ບາບ ບໍ່ໄດ້ເວນ ບໍ່ມີເວນ ບໍ່ມີກຳຕໍ່ກັນ. ອັນນີ້ກໍໄດ້ ກໍລະນີແບບນີ້ກໍເນາະ ຄັນເຮົາມີປະກັນໄພຍັງວ່າບໍ່ຍາກ ປະກັນໄພເພິ່ນເສຍໃຫ້. ກໍລະນີແບບນີ້ນີ້ ຊວນກັນໄປເຮັດງານແລ້ວລົດລົ້ມ ປົກກະຕິນີ້ ຖ້ານັ້ນນີ້ ຖ້າເປັນໝູ່ຄູ່ກັນທຳມະດານີ້ ທາງບ່າວບອດຄິດວ່ານີ້ ໃຜເຈັບກະຕ້ອງປົວໃຜປົວມັນປົກກະຕິເນາະ. ເຮົາເຈັບ ເຮົາເສຍທັງລົດທັງເຈັບພ້ອມ ເຮົາກໍໄດ້ທັງປົວໝູ່ພ້ອມ. ອັນນີ້ມັນກໍຍັງວ່າເປັນນ້ຳຈິດນ້ຳໃຈ ຫຼືວ່າເປັນຄວາມຮັບຜິດຊອບຂອງເຮົາກໍວ່າແມ່ນເນາະພີ່ນ້ອງ. ເຮົາຂັບລົດໃນ ຄວາມປະໝາດກໍວ່າແມ່ນ ເຮົາແລ່ນໄວບໍ່ ຫຼືວ່າແນວໃດ ຈັ່ງເຮັດໃຫ້ເກີດອຸບັດຕິເຫດເນາະ. ເຮີ້ຍ ພີ່ນ້ອງເອີຍ ກະເລື່ອງລາວກະ FC ເພິ່ນກໍວ່າ ຫຼາຍຄົນກໍຫຼາຍເວົ້າ ພີ່ນ້ອງເອີຍ ວ່າໃຫ້ໄປໄວໆແດ່ ໃຫ້ບ່າວບອດໄປຫາຊ່ອຍຜູ້ອື່ນ. ກໍບໍ່ວ່າດອກເນາະ ພີ່ນ້ອງ ໃຜຊິຢາກຕາຍຫັ້ນນາ ຄົນເຮົາ ຖ້າມັນໄດ້ເກີດໄດ້ເປັນແລ້ວກະຈຳເປັນຕ້ອງກັດຟັນໂລນໃຊ້ເນາະ. ມີແຕ່ວ່າລົດແລ້ວ ບ່າວບອດນີ້ຊິຂຶ້ນໄປຫາທາງສາວລົດຈະນາເພິ່ນ ພີ່ນ້ອງເອີຍ ຊິແຈ້ງລ່ວງໜ້າໄວ້ກ່ອນ ເພາະວ່າສາວລົດຈະນານີ້ ຜົວເພິ່ນໄປທຳງານຢູ່ປະເທດໄທແລ້ວ. ຖ້າ FC ທ່ານໃດເຄີຍເຫັນອາດຊິຮູ້ ພີ່ນ້ອງເອີຍ ສາວລົດຈະນາທີ່ວ່າເປັນຄົນໄທແທ້ໆ ທີ່ມາເອົາຜົວຢູ່ລາວ ແລ້ວວ່າຊິຂຶ້ນໄປເບິ່ງເພິ່ນລ້ຽງລູກສີ່ຫ້າຄົນຜູ້ດຽວ ພັດຂໍເຂົ້າກິນພ້ອມຫັ້ນນະ ພີ່ນ້ອງ. ຜົວເພິ່ນໄປທຳງານເຝົ້າສວນທຸລຽນຕອນນີ້ນະ ພີ່ນ້ອງເອີຍ. ໂທຫຼິ້ນນຳເພິ່ນຢູ່ ເພິ່ນກໍມີໂທລະສັບຢູ່ ບ່າວວັງກໍໄດ້ເນາະ. ແຕ່ວ່າທາງເລື່ອງທ່ານໝໍນີ້ ພີ່ນ້ອງເອີຍ ຖ້າດີກັບມາກໍເທື່ຢ່າງບໍ່ໄດ້ເດ້ພີ່ນ້ອງ. ຜ່າຕັດມາແລ້ວ ສົມມຸດດີນີ້ເທື່ຢ່າງບໍ່ໄດ້ນີ້ ກໍເປັນກຳຂອງເອື້ອຍລາວໄດ໋ບາດນີ້ ພີ່ນ້ອງເອີຍ. ບາບລະເອື້ອຍລາວໄດ໋ບາບ ບາດນີ້ ຕ້ອງດູແລມ້ຽນຂີ້ມ້ຽນຍ່ຽວ ຂໍອະນຸຍາດນຳ ພີ່ນ້ອງເອີຍ ໄດ້ຕໍ່ໄປບາດນີ້. ໃນເມື່ອໂຕທ່ານໝໍເອງນັ່ງໄດ້ຢູ່ ກໍບໍ່ນັ່ງກິນຫັ້ນນະພີ່ນ້ອງ. ຄາລາວຂໍ້ນີ້ແຫຼະ ເອື້ອຍນ້ອງກໍໃຈດີເຕີບເດ້ ບໍ່ຮ້າຍລາວເນາະ ບໍ່ນັ່ງກິນນະ ມືຕີນລາວກໍງ່ອຍໄດ້ຢູ່. ເຮົາເອົານັ້ນເອົານີ້ໃຫ້ລາວກໍຍັງຈັບເອົາໄດ້ຢູ່ຫັ້ນນະພີ່ນ້ອງ. ປົກກະຕິນີ້ລ້ອມຄຳໃຫ້ພີ່ນ້ອງ ລ້ອມຄຳໃຫ້ ຫຼືວ່າແມ່ນຫຍັງ ເອົາໄປໃຫ້ລາວລຸກນັ່ງ ແລ້ວໃຫ້ລາວຝຶກກິນເອງຫັ້ນນາພີ່ນ້ອງເນາະ. ຄືວ່າຫັ້ນລະ ທ່ານໝໍເຮົາຄົນເອົາແຕ່ໃຈພີ່ນ້ອງ. ທ່ານໝໍທອງນີ້ ເອື້ອຍລາວກໍຍອມຮັບວ່າດີອີ່ຫຼີ ບໍ່ເຄີຍວ່າເຄີຍໄລ່ ແຕ່ລາວກໍຈົ່ມຢູ່ ຈົ່ມກໍຈົ່ມ ລາວກໍເຮັດກໍເບິ່ງຢູ່ຫັ້ນນະ ຈົ່ມໃນຄວາມເມື່ອຍລ້າແຫຼະ ລາວກໍມັນເຫິງລະ. ເກີດເຫດວັນທີ 14 ກຸມພາພັນ ດຽວນີ້ກໍວັນທີ 14 ລະ ຄົບຮອບເດືອນລະພີ່ນ້ອງເອີຍ ຄົບຮອບເດືອນມານີ້ລະໄດ໋ນີ້ ເລື່ອງທ່ານໝໍນີ້ກໍໄດ້. ເຮົາກໍຍັງບໍ່ໄດ້ໄປອັບເດດຖ່າຍຜູ້ອື່ນຢູ່. ມື້ນີ້ກໍວ່າຊິໄປຂຶ້ນເຮືອນນ້ອງຈ້ອຍນຳບ່າວວຽງໄຊ ເພິ່ນກໍໂທມານຳຢູ່ ບ່າວວຽງກໍໄດ້ ແຕ່ວ່າເຮົາກໍຄືວ່າລະ ລູກມັນບໍ່ຫັນພີ່ນ້ອງເອີຍ ລູກໄຂ້ແອບ ເພິ່ນຫຼັບໄດ້ດຽວນີ້ ຢູ່ໃນ ພວກເຮົາກໍມາເວົ້າຢູ່ຫຼັງບ້ານພີ້. ແມ່ເພິ່ນກໍມາແລ້ວພີ່ນ້ອງເອີຍ ແມ່ເພິ່ນຢູ່ນຳ. ປານໃດເລື່ອງລາວຊິຜ່ານພົ້ນໄປເນາະພີ່ນ້ອງ. FC ຫຼາຍທ່ານເພິ່ນກໍວ່າ ໂອ້ຍ ເພິ່ນວ່າເຄີຍເຫັນບ່າວບອດເປັນຄົນຕະຫຼົກເຮຮາ ມັກເວົ້າຫຍອກເວົ້າຫົວເນາະ ເວລາເຂົ້າບ້ານນ້ອງດາວນ້ອງຈ້ອຍ ເພິ່ນກໍວ່າຄິດຮອດຢາກເຫັນອີກ ກໍເລີຍມັນຍັງບໍ່ໄດ້ເຫັນຢູ່ພີ່ນ້ອງ ຍັງບໍ່ມີອາລົມນັ້ນມາຢູ່. ເພາະວ່າອຸກໃຈຫຼາຍ ຜົມກໍເລີ່ມຂາວຂຶ້ນນຳຫຼາຍເສັ້ນແລ້ວພີ່ນ້ອງເອີຍ ຈົນຊິບໍ່ມີເສັ້ນດຳແລ້ວ. ເອົາ ພີ່ນ້ອງເອີຍ ມີແຕ່ວ່າໄປຢ້ຽມບ່າວໂອລິພ້ອມກັນເລີຍປະ ໄປຢ້ຽມເບິ່ງບ່າວໂອລິເນາະ. ເລື່ອງທ່ານໝໍນີ້ກໍຄອຍເບິ່ງຕອນຕໍ່ໄປພີ່ນ້ອງ. ບ່າວບອດຊິຂໍຖິ້ມໄລຍະຫ່າງຈັກໜ້ອຍກ່ອນພີ່ນ້ອງເອີຍ ສອງສາມມື້ຈັ່ງຊິໄປເທື່ອໜຶ່ງພີ່ນ້ອງເອີຍ. ບາດນີ້ເຮົາກໍໄດ້ ມັນໄປຢູ່ຫັ້ນແລ້ວ FC ເພິ່ນວ່າ ຜູ້ເພິ່ນໂທມາລົມນຳບ່າວບອດ ເພິ່ນວ່າ ໂອ້ຍ ທ່ານໝໍນີ້ບໍ່ດີດອກ ຄັນບ່າວບອດໄປຢ້ຽມໄປຄູ່ມື້ຄູ່ຫຍັງ ລາວຊິສຳອອຍຢູ່ນັ້ນແຫຼະ. ອາດຊິແມ່ນຄວາມເພິ່ນກໍເປັນໄປໄດ້ໄດ໋ພີ່ນ້ອງເອີຍ. ເຮົາກໍລອງເບິ່ງ ກິນກໍຈົນບໍ່ລຸກກິນລະ. ລູກຫຼານເພິ່ນກໍຕຽມແຕ່ລະມື້ມາມ້ຽນ ເວົ້າຂໍອະນຸຍາດເນາະ ມາມ້ຽນຂີ້ລາວຫັ້ນແຫຼ້ວ. ລາວຂີ້ກໍນອນຂີ້ເດ້ ເກີດຂຶ້ນຈົນໄດ້ເນາະເລື່ອງລາວ. ລາວກໍຖືວ່າມີບຸນໄດ໋ນີ້ ພີ່ນ້ອງເອີຍ ຈັ່ງລອດກັບມາໄດ້ ບຸນຫຼາຍໄດ໋ນີ້. ຕອນທຳອິດນະ ທ່ານໝໍນີ້ ແຕ່ເກີດເຫດທຳອິດເນາະ ບໍ່ແມ່ນວ່ານິນທາເວົ້າກັບລາວດອກພີ່ນ້ອງ ວ່າຊິຂໍເວົ້າ ລາວແພງຄີງ ຫຼືວ່າແພງຕົນໂຕໂພດ ບໍ່ຢາກຕີງ ບໍ່ຢາກເຮັດຫຍັງຫັ້ນນະ ບໍ່ຢາກຂະຫຍັບ ບໍ່ຢາກເຮັດຫຍັງ ແມ່ນຫຍັງນີ້ ມີແຕ່ບອກໝູ່ເບິດ ແພງຄີງໂຕເອງໂພດ ແພງຕົນໂຕ ມັນກໍເລີຍເຮັດໃຫ້ນານຫັນນານແຂງແຮງ. ບໍ່ແມ່ນດອກວ່າໃຜກໍບໍ່ຢາກ ໃຜຊິຢາກເປັນຢາກນອນຫັ້ນນະ ມັນກໍແມ່ນຢູ່ເລື່ອງນັ້ນກໍ ແຕ່ວ່າຄົນເຮົາມັນຕ້ອງສູ້ນະ. ແຂນນີ້ແຂງແຮງເບິດລະພີ່ນ້ອງ ແຂນນີ້ແຂງແຮງທຸກໝ່ອງ ແຂ້ງຂານີ້ຂະຫຍັບໄດ້ ຄູ່ຂຶ້ນຄູ່ລົງໄດ້ ແອວນີ້ນັ່ງກົ້ມເງີຍຂຶ້ນເງີຍລົງໄດ້ ແຕ່ວ່າລາວນະລຸກນັ່ງເອງຍັງບໍ່ໄດ້ພີ່ນ້ອງ ຕ້ອງໃຫ້ໝູ່ໂຈມລຸກ ໂຈມຄໍລຸກ ງືດເຕີບ ອັນນີ້ກໍໄດ້ ລາວບໍ່ພີບໍ່ລອງນະ ບໍ່ແລ້ວກໍໄດ້ ແພງກະຕົນກະໂຕ. ເນາະ ເລື່ອງທ່ານໝໍນີ້ກໍໄດ້. ໄປຢ້ຽມໄປຊົມບ່າວໂອລິເພິ່ນສາກ່ອນພີ່ນ້ອງ ເບິ່ງເຮືອນເພິ່ນເລີຍ ເພິ່ນເປັນແນວໃດ ໄຂ້ອາການ ເດ້ ຄ່ຳລະພີ່ນ້ອງເອີຍ ຄົນຈູດຖ່ານໃນຫຼັງບ້ານພີ່ນ້ອງເອີຍ ຄວັນເຂົ້າເຮືອນ ຈົນວ່າຫາຍໃຈຊິບໍ່ໄດ້ ມັນອູ້ເຂົ້າບໍ່ໄດ້ ເດ້ ຕາເວັນກໍຕົກລະ. ເຮືອນບ່າວໂອລິເດ້ນີ້ ຫ້ອງນ້ຳເພິ່ນນະ ຖັງນ້ຳຄົນຫຼັງບ້ານພຸ້ນນະ ບໍ່ແມ່ນຖັງນ້ຳໄທເຮົາເດ້. ນັ້ນເຮືອນບ່າວບອດ ບ່າວບອດຍັງບໍ່ມີໜ້າເຮືອນມານັ່ງຫຼິ້ນ ເປັນເຮືອນກະຫຼົ່ນຢູ່. ເອີຍ ມາຢ້ຽມມາຢາມເບິ່ງບ່າວໂອລິກ່ອນພີ່ນ້ອງເອີຍ ເປັນໃດ ຄືໄດ້ຂ່າວວ່າເປັນໄຂ້ ບໍ່ດີບໍ່ເຊົາຈັກເທື່ອ. FC ຜູ້ເພິ່ນເປັນຫ່ວງລາວກໍມີ. ມາຢ້ຽມບ່າວໂອລິກ່ອນ. ບ່າວໂອລິບໍ່ໃສ່ເສື້ອຊ້ຳບໍ່ດຽວນີ້? ຮະ? ເອົາ ມາຢ້ຽມເນາະ ບ່າວໂອລິເພິ່ນນອນພັກຜ່ອນ ບໍ່ໃສ່ເສື້ອຊ້ຳ ພຸງຢ່ອນໂອດໂຫດຢູ່ພີ່ນ້ອງເອີຍ. ຢ້ຽມ ໂທ້ ສຳບາຍດີ. ສະບາຍດີ. ເປັນຈັ່ງໃດດຽວນີ້ ຄືວ່າ ຍາວແຮງ ພິລຶກກະດັກກະດໍແທ້? ທິດປາຍແລ້ວ. ຮະ? ທິດປາຍແລ້ວ. ໝົດໄປກ່ອນພັດລົມນີ້ ອາທິດປາຍແລ້ວ. ມື້ນີ້ໄປໃສມາມື້ນີ້? ມາແຕ່ສະຫວັນມື້ນີ້. ແຕ່ແລ່ນໄປໄກແທ້ ເຍົາຢູ່ກໍໄດ້. ພໍ່ນ້ອງແພດຊວນໄປສະຫວັນ. ໄປນຳເພິ່ນບໍ່? ໄປນຳໜ້ອຍໜຶ່ງ. ເບິດຈັກຖົງ ອັນນ້ຳເກືອສະໂລມນະ ພໍ່ເຂົາໃຫ້ນະ? ຫ້າຖົງ. ລວມເບິດນະ? ອາທິດໜຶ່ງນະຫ້າຖົງ. ເຈັດມື້ນະ. ສັກນ້ອງນັ້ນ? ສັກກຳໜຶ່ງ ກຳຊ່ຳນີ້. ວ່າແຕ່ປາກກໍຍັງບໍ່ປົກກະຕິຢູ່ເນາະ. ດຽວນີ້ໄປໃສນ້ອງທູທີນະ? ເມືອແລ້ວ ເມືອນຳແມ່ກີ້ນີ້ ເຮືອນຍ່າ. ເວົ້າບໍ່ໄດ້ເດນະ ຍັງເຫຼືອເວົ້າບໍ່ໄດ້. ເລື່ອງໄຂ້ກໍເລີ່ມໄຄແດ່ ແຕ່ວ່າມັນເຈັບຄໍແຮງ. ເຮົາເປັນຢູທູບ ໄປກໍບໍ່ໄດ້ຄືເກົ່າ. ເວົ້າ ເວົ້າເດ ເວົ້າບໍ່ໄດ້ເນາະ. ແມ່ນ. ບໍ່ໄດ້ຄະລຳຫຍັງບໍ່ ໄຂ້ນີ້? ຄະລຳແລ້ວ. ຄະລຳຫຍັງນະ? ນ້ຳເຢັນ. ເອີ ຄະລຳນ້ຳເຢັນ. ນ້ຳເຢັນ ແລ້ວກໍຂອງຫວານ. ໂອ້ ແລ້ວກໍກິນພວກທີ່ມັນ ອັນຫວານໆເຢັນໆແດ່ບໍ່ໄດ້ເລີຍ. ເວົ້າຊ່ຳສຽງອັນຜູ້ຍິງດຽວນີ້ນະ. ເປັນໃດ ອັນຊິໄດ້ໄປໂມບຸນນຳເພິ່ນຢູ່ບໍ່ ງານພໍ່ເຖົ້າສຸນທອນນີ້? ມື້ອື່ນບໍ່? ມື້ອື່ນນີ້. ຟັງເບິ່ງແລ້ວມື້ອື່ນ ມັນແລ້ວແຕ່ສະຖານະການແຫຼະ. ເອີ ຄັນກະບໍ່ ຟັງເບິ່ງ ໄປ ມື້ແລງຊິບໍ່ໄຂ້ບໍ່? ຄັນໄປໄດ້ກໍໄປເນາະ. ແມ່ນ ຟັງເບິ່ງມື້ອື່ນພີ່ນ້ອງເນາະ ຄັນໄດ້ໄປກະໄປມູແລ້ວກໍມາ. ອໍ ໄປມູ ມັນບໍ່ລອດໄດ້ແບບນີ້ ເພິ່ນເນາະ. ມື້ອື່ນໄດ້ຕັ້ງກອງບຸນ ຮູ້ຢູ່ບໍ່? ເພິ່ນເວົ້າບໍ່? ເອີ ສາວແຕງອ່ອນກັບແມ່ລາວແລ້ວເວົ້າ ເພິ່ນຊິງານອະລັງການ. ຕູ້ລຳວົງ ຫາຕູ້ມາຟ້ອນພ້ອມ ຫາຕູ້ມາຟ້ອນພ້ອມ ງົວສອງໂຕ ເດີ ເຮັດແຮງຂະໜາດເນາະ. ແມ່ນ. ຍອມເພິ່ນເດ້. ມື້ອື່ນພຸ້ນແລ້ວຈັ່ງຊິໄດ້ໄປໂມ້ນຳເພິ່ນ. ໄຄແດ່ຈັກໜ້ອຍກໍໄດ້ໄປໂມ້ ໄປໂມ້ແລ້ວຄາວດຽວກໍກັບມາ. ເພື່ອບໍ່ໄດ້ໄປຕອນເຊົ້າກໍຕອນແລງເນາະ ແດດອ່ອນ. ແມ່ນ ກະວ່າໄຄແດ່ນະຊິໄປ. ມື້ນີ້ກໍບ່າວວຽງເພິ່ນຊວນໄປຂຶ້ນເຮືອນນ້ອງຈ້ອຍກໍບໍ່ໄດ້ໄປເນາະ. ບໍ່ໄດ້ໄປໃສ ຄິດວ່າຈະໄປໃສບໍ່ໄດ້ລະມື້ນີ້ກໍໄດ້. ແລ້ວແຕ່ຈັ່ງແລ່ນລົງຮອດສະຫວັນ. ພໍ່ສັກຢາໃຫ້ ເຂົ້າຢາໃຫ້ສອງຖົງນ້ອຍ. ບໍ່ແມ່ນ ບໍ່ແມ່ນໄດ໋ວ່າ ອັນຫ້າຖົງ ເຈັດໃຊ່ໄໝ? ເຈັດຖົງເດ້. ແມ່ນ ເຈັດຖົງ. ເອີ ແຕ່ເຮັດ ເບິດປະມານ 3-4 ລ້ານກີບນີ້ແຫຼະ. ຄັນອັນຕີເປັນເງິນກໍໄດ້ ນີ້ຍັງອັນບໍ່ໄດ້ຈ່າຍອັນນັ້ນນະເນາະ ບໍ່ໄດ້ຈ່າຍ. ຕິດໄວ້ນີ້ ຕິດໄວ້ ປະມານ 3 ລ້ານປາຍ ພີ່ນ້ອງ ຕິດໄວ້ ຕິດປູ ບໍ່ໄດ້ ເຂົ້າໂຮງໝໍພໍດີທຸກຕາຍເລີຍ. ເອົາໄປເຂົ້າໂຮງໝໍນີ້ອັນຕະລາຍເດ້ເນາະ ແຮ່ງຊິເບິດເປັນຫຼາຍໝື່ນແລ້ວເນາະ. ໝົດແລ້ວ ບໍ່ມີແລ້ວ ທຸກ. ເອີ ບໍ່ໄດ້ໄປຢ້ຽມທ່ານໝໍ ໃຜກໍໄດ້ມານີ້. ເຮັດຫຍັງ ອາບນ້ຳຍັງບໍ່ລ້າງຕີນນັ້ນນະ? ບໍ່ໄດ້ອາບນ້ຳໃດ ເອົານ້ຳໃສ່ຜົມແລ້ວເຊີຍຂຶ້ນນະ ຜົມຫຍອງໂພດຊື່ໆ ກີ້ນີ້ ອີຫຼ້ານອນເດ້. ຈົນຈ່ອຍໄປລະ. ຈ່ອຍໃນໃສ ໜັງທ້ອງຫ້ຳລຸ້ມໆຢູ່ ຄືວ່າບໍ່ຈ່ອຍແລ້ວຊ່ຳນີ້. ມັນມີແຕ່ຢາເດ້. ເອີ ຢາເຂົ້າກັບຕົນໂຕແລ້ວຈົນຕາຕູບເນາະ. ແມ່ນ ແມ່ນມີ ແມ່ນງົວກໍເປັນຕາຍ ເຂົາບໍ່ຄົວກິນແລ້ວ ເຂົາຝັງຖິ້ມ. ເອົາ ຈັ່ງໃດກໍຫາຍໄວໆເດີ ສາທຸ ເອີ ເອົາ ຂອບໃຈ ຢູ່ດີມີແຮງ. ພາ FC ມາຢ້ຽມ ໂຕ ໃນລົດນ້ອງທຸທີ ພີ່ນ້ອງ ໃນໂຕະນະ ເຕັມຢູ່ ມັນຢູ່ບ່ອນນອນເພິ່ນກໍໄດ້. ຫ້ອງຄົວເພິ່ນແຫຼະນີ້ ອັນນີ້ຫວ່າງຈອດລົດເພິ່ນອັນນີ້. ເອົ້າ ພີ່ນ້ອງເອີຍ ຄລິບນີ້ກະບໍ່ໄດ້ຍືດຍາວປານໃດດອກພີ່ນ້ອງເອີຍ ພາ FC ມາຢ້ຽມບ່າວໂອລິໃຫ້ເບິ່ງພີ່ນ້ອງເອີຍ. ຄ່ຳແລ້ວ ບໍ່ໄດ້ໄປຖ່າຍຄລິບ ແລ້ວອັບຄລິບລົງໃຫ້ FC ເບິ່ງຊ່ຳນີ້ແຫຼະພີ່ນ້ອງ FC ຊິລືມ. ນີ້ ໜ້າບ້ານກໍໄດ້ ຄົນໂລ່ນໆຢູ່ ບໍ່ໄດ້ມີອັນເກາະອອກມານັ່ງຫຼິ້ນພີ່ນ້ອງ ໄດ້ຢູ່ແຕ່ໃນເຮືອນແຕ່ລະມື້. ມັນຈຳເປັນເດ້ ວ່າຊິຫາເງິນເກັບເງິນຈັກປີໜຶ່ງ ກໍເປັນໂທດເປັນໂທຍທ່ານໝໍຊ້ຳ ພີ່ນ້ອງເອີຍ. ໄດ້ພໍໄດ້ ເອົາ ນີ້ເຮົາເຮັດເອງເດ້ນີ້ ຫ້ອງຫຼັງບ້ານ ພໍໄດ້ເກັບເຄື່ອງ ຈອດລົດ ເພາະມັນບໍ່ເສຍ ພີ່ນ້ອງເອີຍ. ຫ້ອງນ້ຳອັນນີ້ ນີ້ລະເຮືອນຊານກໍໄດ້ ຫ້ອງນ້ຳຫ້ອງໃນກໍໄດ້ຫັ້ນນະ. ຫວ່າງໜຶ້ງເຂົ້າໜຶ້ງນ້ຳເລີຍ ຝົນຕົກມາແຕ່ລະເທື່ອ ໂຈມແລ່ນເຂົ້າໃນເລີຍ. ຍັງຫາເງິນວ່າຊິມຸງອັນນີ້ພ້ອມ ຍັງບໍ່ໄດ້ມຸງຢູ່. ເຮົາປູກຜັກກິນເອງເດ້ພີ່ນ້ອງເອີຍ ຢູ່ບ້ານເຮົາ ງ່າຍແນວນີ້. ກຳລັງເສຍໜ້າວ່າຊິຫວ່ານຕໍ່ອີກຢູ່. ອັນນີ້ຢູ່ແຕ່ໃນນີ້ລະ ບ່າວບອດວ່ານະ ບໍ່ໄດ້ມີໝ່ອງນັ່ງຫຼິ້ນຄືໝູ່ເດ້. ນີ້ລູກກໍໄຂ້ບໍ່ສຳບາຍ ນອນຫຼັບຕື່ນໆ ເມຍກໍນອນກ່ອມລູກຢູ່. ເພິ່ນມາແຕ່ຂາຍເສື້ອຜ້າແລ້ວມາກ່ອມລູກເລີຍພີ່ນ້ອງເອີຍ. ເອົາ ໂອເຄເດີ FC ເບິດທຸກທ່ານ ເບິດທຸກຄົນທີ່ເຂົ້າມາເບິ່ງມາຮັບຊົມຊ່ອງຢູທູບບ່າວບອດ Channel ເປັນກຳລັງໃຈໃຫ້ ກໍຂໍຂອບບຸນຂອບຄຸນ FC ທີ່ບໍ່ເຄີຍປະບ່າວບອດ ທີ່ໃຫ້ກຳລັງຕະຫຼອດມາພີ່ນ້ອງເອີຍ. ບ່າວບອດກໍອ່ານຄອມເມັນໄປ ບາງທີກໍຍິ້ມໄປນຳພີ່ນ້ອງເອີຍ ເທື່ອໄດ້ຄອມເມັນກຳລັງໃຈດີໆຈາກ FC ກໍໄດ້ເນາະ. ຜູ້ຫຼັກຜູ້ໃຫຍ່ເພິ່ນກໍບາງທ່ານເພິ່ນກໍທັກມາຫຼິ້ນນຳຢູ່ພີ່ນ້ອງເອີຍ. ຂໍຂອບຄຸນຂອບຄຸນເດີ ອັນນີ້ກໍໄດ້. ໂອເຄພີ່ນ້ອງ ຢູ່ດີມີແຮງ ຈັ່ງໃດກໍຄລິບໜ້າຈັ່ງພົບພໍ້ກັນໃໝ່ເນາະ. ມື້ອື່ນວ່າຊິໄປໂມ້ບຸນນຳພໍ່ເຖົ້າສຸນທອນພຸ້ນລະພີ່ນ້ອງເອີຍ ເພາະວ່າບຸນແຈກພໍ່ເຖົ້າສຸນທອນໄດ໋ມື້ອື່ນນີ້ພີ່ນ້ອງເອີຍ ມື້ຕັ້ງກອງບຸນ. ຖ້າທ່ານໃດຢາກໂມ້ ຫຼືວ່າຢູ່ລາວເຮົານີ້ ສາມາດ ບ່າວບອດເປັນສະພານບຸນໃຫ້ໄດ້ພີ່ນ້ອງເອີຍເນາະ. ຜູ້ລະ 10 20 ພັນກໍໄດ້ ຢາກໂມ້ບຸນນີ້ ບ່າວບອດເປັນສະພານບຸນໃຫ້ ໄປໂມ້ເຂົ້າແລ້ວກໍຈົດຊື່ໄດ້ ບໍ່ວ່າໄປໂມ້ເຂົ້ານຳກອງບຸນນຳເພິ່ນ ແລ້ວເພິ່ນກໍຈົດຊື່ ຜູ້ຖ້າຈົດກໍຈົດຫັ້ນນະພີ່ນ້ອງ. ບ່າວບອດກໍຊິໄປໂມ້ຈັກ 40-50 ພັນຄືກັນພີ່ນ້ອງເອີຍເນາະ ວ່າຊິເຮັດກອງບຸນໃຫ້ເພິ່ນ ແລ້ວກໍຄືເຫັນນີ້ລະເນາະພີ່ນ້ອງ. ໂອເຄພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄົນເດີ ສຳບາຍດີ.